ສະບາຍດີທຸກຄົນ, ມື້ນີ້ເຮົາຊິມາເຮັດອັນນ່າ ຜັດໄກ່ເນາະ, ຜັດໄກ່ສູ່ພີ່ນ້ອງສູ່ເບິ່ງສູ່ກິນເນາະ, ຜັດໄກ່ໃສ່ໃນໝາກມ່ວງຫິນມະພານ. ນີ້ ອັນນີ້ໄກ່ເຮົາກະລວກລຽບຮ້ອຍແລ້ວເນາະ, ດາດຫັ້ນແຫຼະໄປ ຊິວ່າຈັ່ງໃດກໍໄດ້ເນາະ. ນີ້ແຫຼະສ່ວນປະກອບຂອງມັນ. ແລ້ວກະໂຕນີ້ແມ່ນແປ້ງມັນສຳປະຫຼັງເນາະ ສີຂາວນີ້ ເຮົາເອົາມາໄວ້ເຮັດອັນ ຝອຍໃສ່ນ້ຳຫັ້ນນະ ໃຫ້ມັນເປັນອັນ ໃຫ້ມັນໜຽວວ່າຊີ້ຊະ. ໂອເຄ ມາເບິ່ງກັນເລີຍເນາະວ່າເຮົາຊິຜັດຈັ່ງໃດເນາະ. ໂຕນີ້ເຮົາກໍຊິໄປຫັ່ນໄປຊອຍກ່ອນພວກນີ້. ໂອເຄ ພີ່ນ້ອງ ຮອດຕອນຜັດແລ້ວເນາະ. ບາດນີ້ເຮົາກໍໃສ່ນ້ຳມັນເນາະ, ນ້ຳມັນພືດກໍໄດ້ ນ້ຳມັນໝາກກອກກໍໄດ້ ແຕ່ວ່າເຮົາໃສ່ເປັນນ້ຳມັນໝາກກອກເນາະ, ໃສ່ເປັນນ້ຳມັນໝາກກອກ. ແດ່ ເຄື່ອງເຮົາກໍຊອຍລຽບຮ້ອຍລະ, ໝາກເຜັດໝາກຫຍັງ. ອັນນີ້ມັນກະທຽມເນາະ, ກະທຽມກາເລັກຫັ້ນນະ ກະທຽມ. ຂົ້ວ ຂົ້ວໃຫ້ມັນຫອມ. ຂົ້ວກະທຽມຫອມແລ້ວກໍເອົາອັນນ່າ ເອົາໄກ່ນີ້ມາຜັດ ອັນນີ້ນະເນາະພີ່ນ້ອງ. ມາພວກນີ້ ຫຍັບເຂົ້າມາ ເອົາໄກ່ມາຜັດບາດນີ້. ຜັດໄກ່ໜ້ອຍໜຶ່ງ ເຮົາກໍໃສ່ອັນນະ ໃສ່ອັນນີ້ ພິກໄທ ພິກໄທ ແບລັກເພັບເປີ ໃສ່ພິກໄທໄປ. ອັນນີ້ແລ້ວ ເຮົາກໍຊິໃສ່ເຄື່ອງທັງໝົດລົງໄປເນາະພີ່ນ້ອງ, ໃສ່ເຄື່ອງທັງໝົດລົງໄປເລີຍ ພ້ອມກັນໄປຜັດນຳກັນເບິດເລີຍ. ສີສັນໜ້າແຊບບໍ່ພີ່ນ້ອງ? ອັນນີ້ເຮົາກໍຊິປຸງເຄື່ອງ, ອັນນີ້ແມ່ນນ້ຳມັນຫອຍເນາະ ອອຍສເຕີຊອສ ຄັນພາສາອັງກິດເຂົາເອີ້ນ. ແລ້ວກໍບາດນີ້ແມ່ນອັນນ່າ ຊອຍຊອສ ຊີອິ້ວຂາວນະ. ອັນນີ້ແມ່ນນ້ຳຕານເນາະ ຊູເກີ ນ້ຳຕານໜ້ອຍໜຶ່ງ. ແລ້ວລະພີ່ນ້ອງ ສຸດທ້າຍເຮົາກໍໃສ່ຄາຊູບາດນີ້ ໃສ່ຄາຊູລົງໄປເລີຍ. ກະສຸດທ້າຍເຮົາກໍໃສ່ກະລູບາດນີ້ນະ ກະລູລົງໄປ ໃສ່ອັນນີ້ເຂົາ ນ້ຳອັນ ພີ່ນ້ອງ ມອດໄຟເນາະ ຖືວ່າເປັນອັນເສັດສິ້ນ. ໃສ່ຈານຊີມເບິ່ງເນາະຈຸເຈົ້າ ບາດນີ້ວ່າມັນຊິແຊບບໍ່ບາດນີ້ ຄາຊູຊິກເກັນ. ໂອເຄ ຖືວ່າເປັນອັນເສັດສິ້ນ.